ກໍສະບາຍດີທຸກຄົນ ມື້ນີ້ເນາະ ຂ້ອຍຊິພາໄປທ່ຽວຕາດຟານ ເພາະວ່າຕາດຟານຢູ່ໃກ້ໆແຖວບ້ານ 28 ເມືອງປາກຊ່ອງນະ ປາກຊ່ອງແດນງາວ. ດຽວຊິພາໄປເບິ່ງທຳມະຊາດຄວາມງາມ ບ່ອນເປັນແຫຼ່ງທ່ອງທ່ຽວຂອງເຂດແດນງາວເນາະ. ພາກັນໄປເບິ່ງເລີຍ. ໄປຕອນນີ້ຈາກນີ້ໄປຫາຕາດຟານໃນໄລຍະມີຄວາມໄກກະປະມານເຄິ່ງຫຼັກ 500 ແມັດ. ພາທຸກຄົນໄປເບິ່ງນຳກັນເນາະ. ຕອນນີ້ເຮົາມາຮອດທາງເຂົ້າແລ້ວເນາະ ແຕ່ວ່າຝົນຕົກ ຝົນຕົກແຮງ. ເບິ່ງແຖວສາຍຝົນນະ ນ້ຳໄຫຼທາງເລີຍ. ແລ້ວຕອນນີ້ເຮົາກໍມາຮອດອັນຕາດແລ້ວເນາະ ຊິພາທຸກຄົນລົງໄປເບິ່ງວ່າຕາດນີ້ມັນງາມສ່ຳໃດນະ. ຢູ່ທາງຫຼັງນີ້ ຢູ່ລຸ່ມນີ້ເດີ. ໄປ ລົງໄປ ຈັ່ງໃດລະ. ທາງສະບາຍເດີພີ່ນ້ອງເດີ. ດຽວເຮົາລົງໄປເບິ່ງທາງລຸ່ມເນາະ. ນີ້ເຮົາຢູ່ທາງເທິງ ທາງຕາດ. ງາມສຸດຍອດເລີຍ. ຄົນມາທ່ຽວເລີຍ. ຮູ້ສຶກວ່າຄົນມາຫຼາຍເດ້ເນາະ. ຕອນນີ້ກະອາກາດມັນກະໜາວແຮງເລີຍ ເຢັນຈ້ວຍໆເລີຍຕອນນີ້. ຈັ່ງໃດ ຂຶ້ນໄປເທິງພຸ້ນກໍໄດ້ບໍ່? ຂຶ້ນໄປເລາະເບິ່ງເທິງກ່ອນເນາະ. ໄປ ໄປ ໄປ. ອັນນີ້ທຳມະຊາດເດີ ຕາດຈຳປີຕົວນີ້ ຫ້ວຍຈຳປີ ຕາດຫ້ວຍຈຳປີ. ບ່ອນນັ່ງຊົມວິວນະ ນັ່ງຊົມວິວ ບ່ອນພັກກາງຄືນ. ບັນຍາກາດແຖວນີ້ເຢັນດີຂະໜາດເດີ. ຕົວນີ້ເດ້ ລົງຂີ່ເຮືອຫຼິ້ນບໍ່? ຕັ້ງຫ້ອງນ້ຳເນາະ. ໂອ້ ສູງຂະໜາດນະ. ຝົນຕົກນ້ຳຕາດມັນນັ້ນເນາະ. ບັນຍາກາດນີ້ກໍເຢັນ ຕອນມາກໍຝົນຕົກຮ່ຳຕາມທາງເນາະ. ທັງໜາວພ້ອມຝົນຕົກ ກະສົມຊື່ກັບເຂດແດນໜາວອີ່ຫຼີເດ້. ເຢັນຈ້ວຍໆເລີຍ. ຝົນຕົກຕອນນີ້ ນ້ຳໄຫຼຖ້ວມ ນ້ຳກຳລັງແດງເນາະ ນ້ຳແດງໆໄຫຼລົງມານະ. ດຽວຊິພາລົງໄປເບິ່ງດ້ານທາງລຸ່ມນຳກັນເນາະ. ໄປເລີຍ ຍ່າງລົງໄປເບິ່ງທາງລຸ່ມບາດນີ້. ທັງຍ່າງທັງເຕັ້ນພ້ອມເນາະ ແຕ່ລະມ່ວນ. ສະບາຍ. ຄົນມາທ່ຽວຫຼາຍເດ້ ຕອນຂ້ອຍມາມີແຕ່ລົດນະ ບາດນີ້ສອງຄັນສາມຄັນເພີ່ມຂຶ້ນແລ້ວ ເຂົາມັກມາທ່ຽວ. ໄປ ລົງໄປເລີຍຕອນນີ້ ລົງໄປເບິ່ງທຳມະຊາດຢູ່ລຸ່ມພຸ້ນເນາະທຸກຄົນເນາະ. ມື່ນ ມື່ນບໍ່? ມື່ນ. ໂອ້ ທາງມື່ນເນາະ ຢ້ານຕົກເວີຍ. ລົງມາຮອດແລ້ວ. ຈັ່ງໃດ ງາມບໍ່? ທຳມະຊາດ ວິວດີໆ. ມີຮ້ານອາຫານ ມີຮ້ານກິນດື່ມຢູ່ລຸ່ມພຸ້ນພ້ອມ. ນີ້ກໍຈະຖ່າຍຮູບຢູ່ເທິງພ້ອມສະບາຍ. ຖ້າຜູ້ໃດຢາກມາທ່ຽວຊົມກໍມາທ່ຽວໄດ້ເດີ. ບັນຍາກາດຕອນນີ້ຝົນກໍຢາກຕົກແດ່ເນາະ. ເຮົາກໍມາເບິ່ງຕາດ ເລີ່ມຕົກມາອີກແລ້ວ. ຊິໄດ້ກັບໄປ ຊິພາກັບໄປເບິ່ງຕາດເຍືອງເດີທຸກຄົນເດີ. ງາມບໍ່ແລະ? ນີ້ເນາະ ນ້ຳຕາດ ນັບເຂົ້າເບິ່ງໃກ້ໆກໍໄດ້. BC 1971 ງາມ. ຕົ້ນໄມ້ໂຄ່ນລົ້ມ. ມາກັນສາມຄົນນະ. ບັດນີ້ກໍເຮົາຊິໄດ້ກັບໄປລໍເບິ່ງກັນຕາດເຍືອງເນາະ ໄປເບິ່ງນຳກັນເນາະ. ອັນນີ້ເຮົາມາຕາດຫ້ວຍຈຳປີ ກັບໄປເບິ່ງຕາດເຍືອງຕໍ່ນະ ໄປເບິ່ງຕາດຕົວນັ້ນຕໍ່ພີ່ນ້ອງ. ຕາດນີ້ເຮົາເບິ່ງໃຫ້ຊົມຕອນນີ້ ໂອກາດໜ້າຍັງມາກິນເຂົ້າກິນນ້ຳຢູ່ຕາດນີ້ເນາະ. ບັນຍາກາດໄປເນາະ ຂີ່ລົດມາພີ້ນະ ເບິ່ງເນາະ ໝອກຄວັນ ຝົນຕົກຄັກຂະໜາດ. ຕອນນີ້ເຮົາມາຮອດຕາດແລ້ວເນາະ ເອົາສີດແດ່ດອຍໂລດ. ຊິພາເຂົ້າໄປເບິ່ງອັນຕາດເດີ. ຕາດໂຕນີ້ກໍງາມຢູ່ເດ້ ເຂົ້າໄປເບິ່ງກ່ອນເນາະທຸກຄົນ. ຕອນນີ້ກຳລັງໄປເນາະ. ເບິ່ງນີ້ ທາງເຂົ້າທາງອອກ ແລ້ວກະບ່ອນນັ່ງຮັບປະທານອາຫານເນາະ ນັ່ງຫຼິ້ນຕາມໂຕະ ຫຼາຍເດ້. ໜາວເນາະ ອາກາດ ມີຄວາມສຸກຄືຈະຕອນນີ້ໜາວ ອາກາດເຢັນກໍເຢັນ. ນີ້ເປັນທາງເຂົ້າຕາດເນາະ ທາງສູງຂະໜາດ ທາງເຂົ້າທາງອອກ. ນີ້ເປັນຣີສອດເນາະ ງາມເດ້. ມາກິນນີ້ ຍ່າງກາຍເນາະ ລືມຊື້ປີສອງໄວ້ ຈົນວ່າເລຂາຣີສອດເຂົາແລ່ນເຂົ້າມາຖາມ ເຂົາວ່າເຂົ້າທາງນີ້ອ້າຍ ຊື້ປີກ່ອນ ປີໃບໜຶ່ງ 10,000 ກີບ ເຂົ້າມາທ່ຽວ. ອາກາດເຢັນ ໂອ້ຍ ເສື້ອປຽກໝົດແລ້ວ ໄດ້ແກ້ເສື້ອອອກ ນຸ່ງເສື້ອແຂນສັ້ນ. ມາຮອດຣີສອດຕາດຟານພໍດີ ຄົນລະປີ ເກັບໄວ້ ມາກັບຫຼານຊາຍ ໜາວ. ນີ້ມາແລ້ວກໍເຫັນລົດດີພ້ອມເນາະ. ຄ່າເຊົ່າລົດເທົ່າໃດວະ? ບໍ່ຮູ້ເດີ. ມີແຕ່ລົດຄຳງາມ ໆ ບານນີ້ ໂອ້ ທາງພີ້ ຕາດຟານຣີສອດ. ເອົາຍ່າງມາແລ້ວເນາະ ເລີ່ມພໍຊິເຫັນລະ ເຮົາຢູ່ບ່ອນສູງຕອນນີ້. ນີ້ ອັນນີ້ມີປ້າຍຂຽນມາເນາະ ຂີ່ສະເລາະສະລິງ. ຢູ່ຮ້ານອາຫານ ເຮົາມາລົງຕາດພີ້ ຂີ່ສະລິງ ຄົນໜຶ່ງ ໃຜວະ ຂີ່ສະລິງບໍ່ຂີ່ ຢ້ານ. ມາຮອດແລ້ວທຸກຄົນ ຍ່າງຂຶ້ນຍ່າງລົງ ໂອ້ໂຫ. ຢ້ານລົ້ມແດ່ກໍປານນັ້ນເນາະ ຄັນໄດມັນກໍຫຼາຍຄັນ. ໂອ້ຍ ອາກາດກໍເຢັນ ໜາວພ້ອມ. ນີ້ ສູງ ສູງເປັນນ້ຳ. ທຳມະຊາດ. ອັນນີ້ຕາດຟານເດີ ມັນອາຍນ້ຳ. ອັນນີ້ຖ່າຍໃກ້ໆ ຮອດແຕ່ນີ້ບໍ່? ຮອດແຕ່ນີ້ບໍ່? ບ່ອນເຮົາເບິ່ງມັນຮອດແຕ່ນີ້ບໍ່? ຫຼືວ່າຢູ່ລຸ່ມພຸ້ນອີກກໍມີ? ບໍ່ ເຮົາຢາກເບິ່ງແບບໃກ້ໆ ແບບສາດໃກ້ໆ ແບບນີ້ນະ. ໃກ້ໄດ້ ເອີ ແຮງລົງລຸ່ມ ລົງລຸ່ມດິນມັນໂຍດ. ເອີ ລົງລຸ່ມດິນໂຍດບໍ່? ແຕ່ມັນເປັນໄມ້ ດິນມັນໂຍດ. ງາມເລີຍເນາະ ເຂົ້າມາກໍເບິ່ງໃກ້ໆເລີຍ. ນ້ຳໄຫຼເປັນສາຍ ຮອດລົງ. ໃຜຢາກທ່ຽວມາທ່ຽວເດີທຸກຄົນເດີ ອັນນີ້ຕາດຟານ. ໂຕນີ້ກໍເປັນສາຍອີກຕິ ໂຕນີ້ ສາຍໜຶ່ງຢູ່ທີ່ນ້ຳ ໂຕນ້ຳໝອກຂຶ້ນນີ້ນະ. ສາຍໃຜສາຍມັນ. ມີສາຍນ້ຳຢູ່ບໍ່ໂຕນີ້? ເອີ ເປັນ ມັນນ້ຳໝອກ ເອີ ອາຍນ້ຳໝອກມັນຢູ່ລຸ່ມຂຶ້ນມາ. ໂອ້ ອາຍແຮງດີເນາະ. ເຄີຍເຂົ້າຍັງ? ເຄີຍໄປຢູ່. ງາມ ງາມ ແນະ ລຸ່ມພຸ້ນ ຟ້າຊິສັ່ນ. ໂອ້ ສູງ ສູງເນາະ. ນ້ຳຫ້ວຍຕາດຟານ ລາຍງາມງາມ. ອັນນີ້ເນາະ ບັນຍາກາດຍາມແລງຢູ່ຕາດຟານ ເຊິ່ງກະບໍ່ເຄີຍເຫັນຈັກເທື່ອເນາະ. ມາເບິ່ງ ໃຫ້ຫຼານພາມາເບິ່ງ ແລະ ຢາກມາໃຫ້ທຸກຄົນເບິ່ງແດ່ນະ ຜູ້ເຫັນຜູ້ບໍ່ເຫັນກໍແຖວບ້ານເຮົານະ. ຄ່າປີ້ 10,000 ຄ່າເຂົ້າເບິ່ງ. ງາມສ່ຳໃດຫວະ? ງາມສຸດເລີຍຊັ້ນ ທຳມະຊາດຂອງເມືອງປາກຊ່ອງແດນໜາວ. ນີ້ຊູມມາໃຫ້ທຸກຄົນເບິ່ງໃກ້ໆເນາະ. ນີ້ ມາເຂົ້າມາອີກເນາະ ມາເຂົ້າມາອີກ. ສູງຂະໜາດເດີ. ອາຍນ້ຳໝອກຂຶ້ນ. ນີ້ທາງຕ່າງປະເທດເນາະ ເຂົາມາທ່ຽວທຳມະຊາດຕາດໂຕນີ້. ມີທັງຄົນໄທ ແລະ ຄົນລາວເນາະ ເຂົາມັກມາເບິ່ງທຳມະຊາດນີ້ ເພາະວ່າມັນງາມເດ້ ຕາດໂຕນີ້. ຕອນນີ້ນ້ຳໝອກມາຫຼາຍແລ້ວເນາະ ເພາະວ່າຝົນຫາກະຕົກເຊົ້າຫວ່າງກີ້ນີ້. ດຽວເຮົາຊິຍ້າຍໄປເບິ່ງອີກມຸມໜຶ່ງເນາະ. ໂອ້ຍ ຝົນຕົກເນາະ. ອາກາດກໍເຢັນເລີຍ ຢູ່ແຕ່ພີ້ເບິດທຸກຄົນ. ຢູ່ພີ້ລະງາມແລ້ວ. ຂີ່ສະລິງໄຫຼເລີຍເນາະ. ນ້ຳໝອກເລີ່ມມາ. ຖ່າຍເປັນຮູບກໍໄດ້ ຖ່າຍເປັນຮູບເອົາ ຖ່າຍເປັນຮູບເອົາກໍໄດ້. ນີ້ຕັ້ງ ອັນນີ້ເຮົາຂຶ້ນມາຖ່າຍມຸມເທິງເນາະ ນ້ຳມັນຈະໃສ ໄຫຼງາມໆ. ນົກຫຼາຍເລີຍ. ໄປ ເປັນຈັ່ງໃດ ກັບບໍ່ເນາະ? ກັບເລີຍ ກັບເລີຍ ກັບ. ບາດນີ້ກໍ ກັບບ້ານ ກັບບ້ານ. ມີອີກບ່ອນໜຶ່ງຢູ່. ຮະ? ອຸ້ຍ ຂັ້ນໄດຫຼາຍ ຂັ້ນໄດຫຼາຍຂັ້ນໂພດເນາະ. ມື້ໜ້າຈັ່ງມາເລາະໃຫ້ເບິ່ງ ຂັ້ນໄດມັນຫຼາຍຂັ້ນໂພດ. ມື້ນີ້ກໍກັບກ່ອນແຫຼະ. ເປັນຈັ່ງໃດກະມື້ໜ້າຍັງມາທ່ຽວ ແລ້ວກະກິນອາຫານ ແລ້ວກະໄປເບິ່ງນຳກັນເນາະທຸກຄົນເນາະ. ໂອກາດໜ້າມາຍັງພໍ້ກັນໃໝ່. ຝາກຈົບຄລິບພຽງເທົ່ານີ້ ພໍ່ແມ່ພີ່ນ້ອງ, ຄລິບໜ້າມາຕໍ່ກັນໃໝ່. ຝາກກົດໄລ ກົດແຊ ກົດຕິດຕາມ ຄອມເມັນນຳກັນເດີ. ບາຍບາຍ.